າຍສະບາຍດີພໍ່ແມ່ພີ່ນ້ອງ ມື້ນີ້ນ້ອງເບີຍເພິ່ນໄດ້ລົດໃໝ່ແລ້ວເນາະພີ່ນ້ອງເນາະ. ໂອ້ ຄັກອີ່ຫຼີ ບໍ່ຮູ້ວ່າເພິ່ນຊິພາກັນໄປໃສເນາະ. ເພິ່ນມາຫາບ່າວບົວເນາະ ເພິ່ນມາຫາແຕ່ເຊົ້າໆ ພີ່ນ້ອງ ມື້ນີ້. ອີຫຍັງຫັ້ນນະເບີຍ? ຮະ? ສົ່ງເສື້ອເຈົ້າບໍ່ນີ້? ແມ່ນແລ້ວ. ເອົາມາແຕ່ໃສນີ້? ເອົ້າ ກໍພໍມາມື້ກີ້ນີ້. ກໍຍັງວ່າຢູ່ ອັນນີ້ກໍຄົນ ອັນນີ້ກໍສົ່ງເສື້ອນະ ລົດໄຟຟ້າ ນັ່ງໄປໄດ້. ຊິເອົາໄປໃນບ້ານຫັ້ນບໍ່? ເອົາໄປຈົນເອົາມາແຕ່ພຸ້ນແລ້ວ. ໄດ້ລົບຢູ່. ເອົາ ທັກທາຍສະບາຍດີເດີທາງນັ້ນ. ເຈົ້າ ສະບາຍດີ. ໂຕ ພີ່ນ້ອງເອີຍ ຫາເສື້ອດີໆມາໃສ່ກ່ອນ ບໍ່ໄຫວ ເສື້ອຂາດບ່າເດ້. ວ່າ ເສື້ອຂາດບໍ່? ເສື້ອຂາດຂີ້ແຮ່. ໂອ້ ເສື້ອຂາດພີ່ນ້ອງເອີຍ ມື້ນີ້ເນາະ ຊື້ເສື້ອໃໝ່ເນາະ. ໃສ່ ອັນນັ້ນກະເດ້ ແມ່ນບໍ່ ຂອງເຈົ້າບໍ່ນັ້ນ? ແມ່ນແຫຼະ ຢູ່ຊອບເອົາໂຕນີ້ ສອງໂຕນີ້. ພີ່ນ້ອງເອີຍ ມື້ນີ້ນ້ອງເບີຍໄດ້ລົດ ອັນນ່າ ໄຟຟ້າໃໝ່ພີ່ນ້ອງ ຄັກອີ່ຫຼີເນາະພີ່ນ້ອງ ບໍ່ເປືອງນ້ຳມັນອີກ ໂຕນີ້ເປືອງແຕ່ໄຟເນາະພີ່ນ້ອງເອີຍ. ນ້ອງເບີຍເພິ່ນມາຫາບ່າວບົວແຕ່ເຊົ້າໆ ພີ່ນ້ອງ ມື້ນີ້ກໍໄດ້. ບໍ່ຮູ້ວ່າເສື້ອຂ້ອຍມັນຊິຢູ່ແຈໃດ. ໃສ່ກະສອບເນາະ ເພາະວ່າກະເປົາເພິ່ນຂາດພີ່ນ້ອງເອີຍ. ກະເປົາກໍຫຍິບເອົານີ້ແຫຼະ ຄົນລວຍ. ລວຍຄັກ ບໍ່ແມ່ນເຮັດລວຍໆ. ກະເປົາກໍລຸ້ນຢາງກະຕິວທັກພຸ້ນນະ ບໍ່ແມ່ນທຳມະດາເດ້ ບໍ່ແມ່ນເຮັດຫຼິ້ນໆເດ້ ເຮັດອີ່ຫຼີ. ມື້ເຊົ້ານີ້ຄືວ່າຂ້ອຍເຫັນຢູ່ນະເສື້ອຂ້ອຍ ແຕ່ຕອນນີ້ມາໄປຢູ່ໃສກັນແນ່? ສົ່ງອັນນ່າ ເສື້ອໂຕເຈົ້າມັກພັດຂາດເນາະ. ແມ່ນ ເອີ້ນວ່າເສື້ອນີ້ ເສື້ອສັ່ງເນາະພີ່ນ້ອງ ຊົງສັ່ງ ເສື້ອສັ່ງຫັ້ນນະ ສາຍສັ່ງມາ ສາຍເດີມ. ທີມງານແບບໃສ່ຊົງໃຫຍ່ໆຫັ້ນນະພີ່ນ້ອງເນາະ ໃສ່ເສື້ອໂຕນີ້. ນີ້ ເສດບໍ່ເຫັນຈັກໂຕກັນ ບໍ່ແມ່ນຢູ່ນີ້ ມັນຢູ່ພີ້ ໃສ່ກະສອບແລ້ວແຫຼະ ບໍ່ຕ້ອງໃສ່ຖົງນອງອີກ ຈັກຊິໃສ່ໄປເຮັດຫຍັງ ໃສ່ກະຂາດເປັນຫວ່າ. ນີ້ເດ້ເສື້ອແຂນຍາວ ບັດເສື້ອໂຕດີໆບໍ່ໃຫ້ນຸ່ງ ບັດເສື້ອໂຕຂາດມາໃຫ້ຂ້ອຍນຸ່ງ ຊົງກະລຸນທັກເອົານະ ລວຍ. ປ້າ ຈະອອກໄປກະດອກ ເຫັນເລີຍ ເຫັນແລ້ວ ຍັດໃສ່ກະສອບເລີຍ ບໍ່ຕ້ອງໃສ່ຖົງເອົາ ໃສ່ໄປເຮັດຫຍັງມັນຂາດ ຂາດແລ້ວໂຕນີ້ພີ່ນ້ອງເອີຍ ຂາດ ຕິເລີຍ. ບໍ່ ມັນບໍ່ມີສະປຣິງຫັ້ນນະ ມັນສະປຣິງມັນໄປເບິດແລ້ວພີ່ນ້ອງເອີຍເນາະ. ສະປຣິງມັນສຳປະຫຼັງພຸ້ນ. ສອງຜົວເມຍເພິ່ນບໍ່ຮູ້ວ່າເພິ່ນຊິພາກັນໄປທາງໃດພີ່ນ້ອງເອີຍ ມື້ນີ້ເພິ່ນຊິພາກັນ ເພິ່ນຊິເມືອບ້ານເກົ່າບໍ່ ຫຼືວ່າຈັ່ງໃດພີ່ນ້ອງເນາະ. ມາແລ້ວໄປນອນພຸ້ນລະຄືນນີ້ ໄປນອນໃນບ້ານເກົ່າບໍ່? ແມ່ນ. ບ້ານໃໝ່ນີ້ເດ້ ບໍ່ໄດ້ນອນບໍ່? ຊິມານອນນີ້ແຫຼະ. ບ້ານນາພອງກໍໄປນອນຄືນ. ມາແຕ່ພຸ້ນແລ້ວກໍມາພີ້ເລີຍ ບໍ່ໄດ້ໄປເຮືອນຊະ ໄປເຮືອນເລັກໜຶ່ງກໍມາ. ໂອ້ ສຸດຍອດ ສຸດຍອດພີ່ນ້ອງ ມື້ນີ້ມາເບິ່ງນ້ອງເບີຍເພິ່ນໄດ້ຈັກກະຍານເນາະພີ່ນ້ອງເນາະ. ເອົາ ທັກທາຍ FC ໜ່ອຍແດ່. ໂຕ ພີ່ນ້ອງ ໂອ້ ຄັກອີ່ຫຼີພີ່ນ້ອງ ແຈ່ມໆ ພີ່ນ້ອງ ມື້ນີ້ ນີ້ ແຈ່ມໆ ແລ້ວພີ່ນ້ອງ ນີ້ ຄັກອີ່ຫຼີ ລົດໄຟຟ້າເນາະ. ເຫັນ ເອົາ ສະບາຍດີ FC ແດ່ ສະບາຍດີພໍ່ແມ່ພີ່ນ້ອງປ້າລຸງໄດ໋. ມີແຕ່ຂີ້ມູກອັນນີ້ເຕັມ. ສະບາຍດີ. ສະບາຍດີເດີ. ສະບາຍດີໄຫມ? ສະບາຍດີໄວ້ ທູໄວ້ ທູໄວ້ ເຂົາຈະຂະໜຳທູ ເຂົາຈະຂະໜຳທູ. ເອົາ ສະບາຍດີ ສະບາຍດີ. ໂອ້ຍ ວ່າສະບາຍດີ ສະບາຍດີໄຫມ? Em ha, lặp lại mà, chả chịu. ສະບາຍດີ ນອບດູ ສອນໃຫ້ແດ່ ສອນໃຫ້ນ້ອງແດ່ ສອນໃຫ້ນ້ອງນອບໄວ້. Em nộp đơn rồi, phải giặt hay nộp với vai. ສະບາຍດີ FC ທາງນີ້ເດ້ ສະບາຍດີ FC. ມື້ນີ້ນ້ອງເບີຍເພິ່ນມາຫາບ່າວບົວແຕ່ເຊົ້າໆ ເພິ່ນມາແຕ່ບ້ານເກົ່າພຸ້ນເນາະ. ວານນີ້ກໍຈົນເມື່ອຍ ມາແຕ່ນັ່ງລົດແດ່ມາ ມາເຮັດແບບນັ້ນ ຊື້ເຂົ້າປຸ້ນມານັ່ງກິນນີ້ ເຕັ້ນໂຄກໄວໆໆ ເປົ່າເຂົ້າປຸ້ນເລີຍວານນີ້. ເຂົ້າມາກໍນັ່ງຖ້າເຫິງເຕີບວານນີ້ກໍ ເອົາໂກ ຕອນນີ້ກໍເປັນເວລາຢູ່ 7 ໂມງເນາະພີ່ນ້ອງເນາະ ພີ່ນ້ອງເນາະ. ມື້ນີ້ກໍມາເບິ່ງນ້ອງເບີຍ ເພິ່ນມາແຕ່ບ້ານເກົ່າພຸ້ນເນາະພີ່ນ້ອງເນາະ. ເພິ່ນອີ່ຫຍັງນີ້ພີ່ນ້ອງ ອ້ອຍບໍ ຕົ້ນອ້ອຍເນາະພີ່ນ້ອງ. ເພິ່ນມາຫາບ່າວບົວແຕ່ເຊົ້າພີ່ນ້ອງເນາະ. ເມື່ອຄືນນີ້ເພິ່ນໄປນອນຢູ່ພີ່ນ້ອງເພິ່ນຢູ່ບ້ານເກົ່າພີ່ນ້ອງ. ເຂັນ ເຂັນເອີຍ ເຂັນ ເຂັນ ສະບາຍດີ ສະບາຍດີເອີຍ ສະບາຍດີລູກຫຼ້າ. ທາງນີ້ກິນເຂົ້າກິນນ້ຳແລ້ວບໍ່ທາງນີ້? ໂອ້ຍ ມາເດີ ມາເດີ ປາດໂທ້ ກິນເຂົ້າເດີ ກິນເຂົ້າກັບປີກໄກ່. ບ່າວບົວຊວນເພິ່ນໄປກິນຢູ່ເທິງເຮືອນ ແຕ່ວ່າເພິ່ນວ່າຊິກິນຢູ່ນີ້ແຫຼະ ຄັກ ບັນຍາກາດດີ ເພິ່ນວ່າ ພີ່ນ້ອງເອີຍ. ປາດໂທ້ ພີ່ນ້ອງເອີຍ ໄດ້ຫຍັງກິນ? ນີ້ໄດ້ເລີຍ. ໂອ້ ໄກ່ປີ້ງ ເຮ ປີ້ງໄກ່ ຖືກແລ້ວ. ປີ້ງໄກ່ຂະໜົມຈືນ ມາເດີ FC. ປີ້ງໄກ່ຂະໜົມຈືນ ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍໄດ້ ບໍ່ມີພິກບໍ່ມີຫຍັງເລີຍພີ່ນ້ອງເອີຍ. ບ່າວບົວຊວນວ່າໄປກິນຢູ່ເທິງ ໄປກິນຢູ່ເທິງພຸ້ນ ວ່າຢູ່ເທິງເຮືອນພຸ້ນ ເພິ່ນວ່າຢູ່ນີ້ແຫຼະຄັກ ບັນຍາກາດດີພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍ ແຊບຢູ່ບໍ່ກິນ? ແຊບ. ແຊບເນາະ. ແຊບ ພໍໄມ້ດີດປາກໜ້ອຍໜຶ່ງ. ທາງນັ້ນຕະຫຼົກເນາະພີ່ນ້ອງເອີຍ. ເອົາໄປເຮົາຕະຫຼົກຄັກຢູ່ດຽວນີ້ ເຮົາມາຕະຫຼົກ. ຄັກໆໆ ພີ່ນ້ອງເອີຍ ມື້ນີ້ກໍໄດ້ ເພິ່ນກິນແລ້ວ ເພິ່ນກິນປີ້ງໄກ່ ເດີ ພີ່ນ້ອງ. ເຕັ້ນໃສ່ອີກພຸ້ນ. ເພິ່ນຊາກແບັດພີ່ນ້ອງ ເພິ່ນກໍວ່າສະດວກຢູ່ນີ້ເນາະພີ່ນ້ອງ. ນີ້ເພິ່ນຊາກແບັດລົດເພິ່ນເນາະ. ທາງນີ້ເດ້ ສະບາຍດີເດ້. ສະບາຍດີ. ມາເດີ. ສະບາຍດີ ນອບດູ ນອບ ສະບາຍດີ ສະບາຍດີ ໃຜລະ ນອບເອີຍ ສະບາຍດີ. ບໍ່ໄດ້ສອນນະ ຄົບແລ້ວ. ບໍ່ຂ້າງໜ້າ ບໍ່ຂ້າງຫຼັງອີກ. ວາງປຸບເລີຍ. ທາງນີ້ເດ້. ນີ້ອາຫານຂ້ອຍ. ໄດ້ຫຍັງກິນ? ສົ້ມໝູ. ໃຜມາສົ່ງໃຫ້? ຕະຫຼາດນ້ອຍ. ຕະຫຼາດນ້ອຍມາສົ່ງໃຫ້ແຕ່ເຊົ້າໆແລ້ວນະພີ່ນ້ອງເອີຍ. ສະໄໝນີ້ສະດວກສະບາຍນະເນາະພີ່ນ້ອງເອີຍ. ເພິ່ນມາສົ່ງແຕ່ເຊົ້າໆແລ້ວນະ ອາຫານການຢູ່ການກິນເພິ່ນມາຂາຍ ແມ່ນເພິ່ນມາສົ່ງເນາະພີ່ນ້ອງເອີຍ. ເພິ່ນໃຈດີເດ້ ຕະຫຼາດນ້ອຍເດ້ພີ່ນ້ອງ ເພິ່ນມາໃຫ້ອາຫານກິນ ແຕ່ວ່າເຮົາເສຍເງິນເນາະ. ເພິ່ນມາສົ່ງອາຫານ ແຕ່ວ່າເຮົາເສຍເງິນພີ່ນ້ອງ ໃຈດີເຕີບເດ້. ອັນນີ້ໂທລະສັບນີ້ໜັກຕົກເລີຍ. ພີ່ນ້ອງເອີຍເນາະ. ຮະ ໃຫ້ກະດູກ ຊິເມືອມ້ຽນຫ້ອງກ່ອນ. ເອົາເບີຍກິນເຂົ້າກິນນ້ຳແລ້ວເປົ່າເບີຍ? ອີ່ມຂະໜົມເພິ່ນ. ອໍ ອີ່ມແລ້ວເນາະ. ເອົາ ຕັ້ງມົກຕັ້ງໃຈເດ້. ຊິເມືອມ້ຽນຫ້ອງອີກ. ເມືອມ້ຽນຫ້ອງ ຄັກໆແນ່. ຫ້ອງນອນບໍ່? ແມ່ນແລ້ວ. ຈົນບໍ່ມີຫຳມຸງຕີງ. ເອົາ ມ້ຽນດີໆ ນີ້ ມ້ຽນຄືບ່ອນນອນຄົນນະ ຢ່າເອົາຄືບ່ອນນອນແມວ. ຂອງເພິ່ນພີ່ນ້ອງເອີຍ ຈັກແມ່ນຫຍັງເນາະ ຫຼາຍຢ່າງ ມັນຍາວ ຫຼາຍຢ່າງ. ອັນນີ້ຂະໜົມພີ່ນ້ອງເອີຍ ຂະໜົມຈືນເນາະ ນີ້ເພິ່ນກິນເນາະພີ່ນ້ອງເອີຍ. ຕູ້ລຳໂພງຟັງເພງ. ໂອ້ ມີຕູ້ລຳໂພງອີກພີ່ນ້ອງເອີຍ ມີຄວາມສຸກເດ້. ຊື້ມື້ວານ ຊື້ມື້ວານນີ້ບໍ່? ຄືວ່າຫັ້ນແຫຼະ ຄັນຢາກໄດ້ກໍຊື້. ໂດຍ ໂດຍ. ຊິໄປເອົາຂອງຄົນອື່ນຫັ້ນເວີຍ ເຈົ້າຊິໃຫຍ່ສ່ຳໃດຂ້ອຍກໍບໍ່ເອົາດອກ. ຂ້ອຍຢາກໄດ້ຂ້ອຍກໍຊື້ ຂ້ອຍກໍຢາກຂອງເອງຄັກ ຊິໄປເອົາຫຍັງຂອງໝູ່. ໂອ້ ຄັກອີ່ຫຼີປັກເຈົ້ານີ້ເນາະ. ເຂົາແຖມ. ໂອ້ ເຂົາແຖມໃຫ້ບໍ່? ແຖມເຂົ້າລົດນີ້ເດ້. ໂອ້ ຄັກອີ່ຫຼີພີ່ນ້ອງ ຄືຊິທົນດີເນາະ ຄືປັກບ່າວບົວຈຸ້ຍບາດດຽວ ປັກຢູ່ຮ້ານຫວຽດຫັ້ນ ຮ້ານຈີນຫັ້ນນະພີ່ນ້ອງ ສຽບດົນໆ ມັນຮ້ອນແລ້ວມັນຊັອດຫັ້ນນະ. ອັນນີ້ເຂົາແຖມດ້ວຍຊັກ ໄປຊິເລືອກກໍຊັກສະບາຍ. ມັນຕິດກັບລົດເລີຍ. ຕອນນີ້ເພິ່ນກຳລັງຊິເມືອເຮືອນແລ້ວເນາະ ໄປເຂົ້າສານເດ້ ເອົາບໍ່ເຂົ້າສານ? ຈະໜ້າຈະກັບເອົາ. ແມ່ກັບ. ມັນຍັງຍາກຢູ່. ເພາະວ່າມື້ນັ້ນ ມື້ທີ່ນ້ອງເພິ່ນຊິໄປພຸ້ນແຫຼະ ຢູ່ສະຫວັນເບາະ ຫຼືວ່າຢູ່ໃສນ້ອງເວີຍ? ຢູ່ເຊໂນວະ ເພິ່ນມາສົ່ງໄວ້ຢູ່ນີ້ເນາະ ເຂົ້າສານເນາະພີ່ນ້ອງເອີຍ ແລ້ວບ່າວບົວກໍເລີຍເກັບໄວ້ໃນເຮືອນນີ້. ເອົາ ເກັບສ່ຳນີ້ເນາະພີ່ນ້ອງເອີຍ ບ່າວບົວກໍມາອັບເດດຂ່າວໆໃຫ້ພໍ່ແມ່ພີ່ນ້ອງ FC ເບິ່ງຄອບຄົວນ້ອງເບີຍເນາະ ວ່າເປັນຈັ່ງໃດມາຈັ່ງໃດເນາະ. ຫຼັງຈາກທີ່ນ້ອງເພິ່ນກໍພຸ້ນແຫຼະ ປ້າ ທາງນັ້ນຫຍັງເນາະ ໃຫ້ໝາກແຕງບໍ່? ປ້າ ຕ້ອງມາຂາຍໝາກຕົງໝາກແຕງພີ່ນ້ອງເອີຍ ມື້ນີ້ເນາະ. ທຸລະກິດພືດຜັກພີ່ນ້ອງເອີຍເນາະ ນີ້ ປັງ ນີ້ເຫັນບໍ່ພີ່ນ້ອງນີ້ ມາເດີ ມາເດີ ຊື້ຜັກເດີ. ເອີ ດຽວມາ ຜັກແບບປອດສານພິດນະພີ່ນ້ອງເນາະ. ມາເດີ ຜັກທຳມະຊາດ. ຜັກ ແຕງ ເຫັນບໍ່ພີ່ນ້ອງ ທຸລະກິດການຂາຍໝາກຕົງໝາກແຕງເນາະພີ່ນ້ອງເອີຍ. ນີ້ຄຸນແມ່ດິฉัນนะคะ ຊັບພອດໄດ້นะคะ ຊື້ໄດ້ນະພີ່ນ້ອງເອີຍ. ຊັບພອດອັນແມັດຂາຍເດີດິ. ຖົງໝົດແລ້ວນະ. ຖົງ 10,000. ຖົງເທົ່າໃດນີ້? ຖົງ 10,000 ພີ່ນ້ອງ. ຖົງ 10,000 ກໍຖົງລະ 20 ບາດ. 20 ບາດ ເປັນເງິນໄທເນາະ. ອັນນີ້ກໍຜັກ ປ້າ ຜັກມີແຕ່ງາມໆ ພີ່ນ້ອງເອີຍ ເຫັນບໍ່? ຜັກຂຶ້ນຊາຍ ຂຶ້ນຊາຍ ຜັກບົ້ງ ຜັກບົ້ງມີເບິດ. ຜັກຫອມລາບ ອັນນີ້ບ້ານເຮົາເອີ້ນຜັກຫອມລາບ. ເພາະວ່າຜັກອັນນີ້ບໍ່ໄດ້ໃສ່ປຸ໋ຍບໍ່? ປອດສານພິດ. ຂີ້ໄກ່ ຂີ້ໄກ່ ຂີ້ງົວ ຂີ້ຄວາຍ ພີ່ນ້ອງເອີຍ ຜັກທຳມະຊາດເນາະ. ເພິ່ນຊິມາຂາຍພີ່ນ້ອງ. ໄກ່ກໍພໍໄກ່ອະ ໄກ່ກໍຫິວແລ້ວພີ່ນ້ອງເອີຍ ມັນຍາດກິນນີ້. ເອົາ ກິນນຳແມ່. ຈັບໄໝ. ໄວ້ໃນຖົງ ເອົາໄວ້ກັດກິນນະ. ເອົາເບີເບິ່ນຈື່ ເອົາເບີຮັບມາ. ເອົາມານຳ ເອົາ ເອົາຈັບໃຫ້ຈັບ ໃຫ້ເອົາເບີກິນເນາະພີ່ນ້ອງເນາະ. ພໍໃຫ້ແຊບນົວໆເນາະ. ໝາກແຕງເຈົ້າເປັນໄດ້ເປັນແລ້ວບໍ່? ໂອ້ຍ ມັນຕາຍໝົດ. ຜັກບົວກໍຈົນບໍ່ມີຮອດໃບ. ໂອ້ຍ ບໍ່ເຫຼືອ ແຕ່ຫົວບໍ່. ນີ້ ໃສ່ຂີ້ ໃສ່ຝຸ່ນນຳໄໝ? ຊິປູກໃໝ່ອີກ. ໃສ່ຝຸ່ນກໍຄືເກົ່າຫັ້ນແຫຼະ ເຂົາບໍ່ໃຫ້ແບກເຂົ້າ ເຮົາບໍ່ໄດ້ຢູ່ກັບມັນ. ເຮັດຢູ່ໃນບັດນີ້ ເພິ່ນເຮັດຢູ່ໃນໜ້າຈະປອດໄພຢູ່. ເກັບເຮືອນເກັບຊານ ຈັກໜ້ອຍເພິ່ນຊິມາເອົາເຂົ້າສານເພິ່ນວ່າ ຈັກໜ້ອຍວ່າຊິມາເອົາ. ແມ່ນ ຖ້າເບິ່ງເດີວ່າມັນຊິໄປໄດ້ຫຼືບໍ່. ເຄື່ອງກໍກະສອບໜຶ່ງ ຄົນກໍສອງຄົນອີກ. ແລ້ວກໍທ່ຽວໄປເອົາເນາະ. ບໍ່ໄດ້ທ່ຽວໄປເອົາແລ້ວ ເອົາເມືອຕອນນີ້ເລີຍ. ຄວ້າມາແຕ່ບ້ານນາທອງຍັງໄດ້. ອັນນີ້ບໍ່? ອໍ ເອົາມາແຕ່ພີ້ໄປບ້ານນາທອງ ແລ້ວກັບມາແຕ່ບ້ານນາທອງກັບມາພີ້. ເຂົາໃຫ້ບໍ່ອັນນີ້ ຫຼືວ່າຈັ່ງໃດ? ບໍ່ແລ້ວ ເຄື່ອງເອງນີ້ແຫຼະ ເຄື່ອງໃສ່ເອງນີ້. ຄືວ່າເປັນກະສອບເນາະ ທັງກະເປົາບໍ່? ແມ່ນ. ກະເປົາເຈົ້າກໍພາຍເອົາ ທັງກະເປົາ ທັງສະບູແພັບ ຄົບທຸກຢ່າງ ຄົບວົງຈອນເນາະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ນີ້ ຂ້ອຍເອົາອ້ອຍ ເມື່ອກີ້ຫັ້ນເອົາອັນໜຶ່ງ ຂ້ອຍເອົາມາປູກໄວ້ຫັ້ນ. ເອົາແມ່ ເອົາອີກແມ່. ເອົາອີກແລ້ວ ຍັງບໍ່ຫຼາຍໆ. ດຽວລະເອົາໄວ້ໃຫ້ຊຸມເຈົ້າກິນ. ເອົາໄວ້ ເອົາໄວ້ ກິນຫຼາຍເລີຍບໍ່? ເອີ ຖົງກະປືນຢູ່ເວີຍ. ມາເລີຍ. ເອີ ແບບນີ້ກໍເປັນເນາະ ຖົງອັນນີ້ເນາະ. ຖົງອັນນັ້ນເດ້ ບໍ່ເອົາໄປບໍ່ ຖົງຕົວນັ້ນ? ບໍ່ແລ້ວ ບໍ່ແລ້ວອີກ. ເອົາ ພີ່ນ້ອງເອີຍ ມື້ນີ້ຈວດໆໂລດໄດ໋ບັດນີ້ ພີ່ນ້ອງເອີຍ. ມື້ນີ້ວ່າຈວດໆໂລດ ພີ່ນ້ອງ ມື້ນີ້ກໍໄດ້ ຕວດ ນີ້ ບໍ່ມີສຽງ. ເອົາ ຄືບໍ່ມີສຽງລະຕົວນີ້? ບໍ່ມີເລີຍ. ປ້າໂຕ ໄປແລ້ວພີ່ນ້ອງເອີຍ ເພິ່ນເມືອແລ້ວອັນນີ້ເນາະ. ຄັກອີ່ຫຼີພີ່ນ້ອງ. ມ່ວນບໍ່ ຂີ່ກັບອາຍະນີ້? ໂອ້ ຄັກອີ່ຫຼີ. ໂຕ ພີ່ນ້ອງ ບໍ່ເສຍນ້ຳມັນແລ້ວ ບັດນີ້ເສຍແຕ່ໄຟ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ ບ່າວບົວກໍຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລກົດຕິດຕາມໃຫ້ແດ່ເດີ ພໍ່ແມ່ພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ ບ່າວບົວກໍຊິຂໍກ່າວຄຳວ່າ ສະບາຍດີເດີ ສະບາຍດີ ພີ່ນ້ອງເອີຍ.